小朋友們，大家好！今天小燕老師和丹丹老師 ສະບາຍດີພວກຫຼານ, ມື້ນີ້ສອງຄູສວຍເຢຍ ແລະ ສອງຄູຕຸນີ 來和大家分享一些簡單的中文句子。你去哪兒？ ຈະມາສອນພວກຫຼານຮຽນແຕ່ງປະໂຫຍກພາສາຈີນແບບງ່າຍໆ ຫົວຂໍ້ທີ່ວ່າ ເຈົ້າໄປໃສ? 你去哪兒？ ເຈົ້າໄປໃສ? 學校。 ໂຮງຮຽນ。 我去學校。 ຂ້ອຍໄປໂຮງຮຽນ。 飛機場。 ສະໜາມບິນ。 我去飛機場。 ຂ້ອຍໄປສະໜາມບິນ。 超市。 ຮ້ານສັບພະສິນຄ້າ。 我去超市。 ຂ້ອຍໄປຮ້ານສັບພະສິນຄ້າ。 遊樂園。 ສວນສະໜຸກ。 我去遊樂園。 ຂ້ອຍໄປສວນສະໜຸກ。 動物園。 ສວນສັດ。 我去動物園。 ຂ້ອຍໄປສວນສັດ。 好啦，今天的漢語分享就結束了，希望大家以後也繼續跟我們學習漢語。 ມື້ນີ້ບົດຮຽນຂອງພວກເຮົາກໍໄດ້ຈົບລົງໄປແລ້ວ. ພວກຫຼານສາມາດຕິດຕາມສອງຄູທັງສອງຄົນໄດ້ໃນຄລິບຕໍ່ໄປ. ມື້ນີ້ສອງຄູຂໍຕົວລາໄປກ່ອນ. ບາຍບາຍ.